ກະຊວງປ້ອງກັນຄວາມສະຫງົບ ຈັດພິທີປະກາດນາຍຕຳຫຼວດຂັ້ນສູງກະຊວງປ້ອງກັນຄວາມສະຫງົບ ອອກພັກການຮັບອຸດໜູນບຳນານ ແລະ ແຕ່ງຕັ້ງຫົວໜ້າ ແລະ ຮອງຫົວໜ້າກົມໃຫຍ່ ທີ່ຂຶ້ນກັບກະຊວງປ້ອງກັນຄວາມສະຫງົບ ໃນວັນທີ 6 ມິຖຸນາ 2025 ເປັນປະທານໂດຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຮອງລັດຖະມົນຕີ, ຫົວໜ້າກົມໃຫຍ່, ຫ້ອງວ່າການກະຊວງ, ວິທະຍາຄານ ປກສ ນະຄອນຫຼວງວຽງຈັນ ແລະ ພ້ອມດ້ວຍນາຍຕຳຫຼວດຂັ້ນນຳພາບັນຊາ ກົມກອງທີ່ຂຶ້ນກັບກະຊວງປ້ອງກັນຄວາມສະຫງົບ ແລະ ກົມກອງວິຊາສະເພາະອ້ອມຂ້າງກະຊວງເຂົ້າຮ່ວມ. ປະລິນຍາເອກ ນາງ ວິໄລ ພີລະວົງ ຮອງຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ແລະ ດຳລັດນາຍົກລັດຖະມົນຕີ ວ່າດ້ວຍການອະນຸມັດໃຫ້ນາຍຕຳຫຼວດອອກພັກການຮັບອຸດໜູນບຳນານ. ໃນນີ້ມີພົນຕີປະລິນຍາເອກ ສຸວະນີ ສີສຸພາບມີໄຊ ຫົວໜ້າກົມໃຫຍ່ການເມືອງ, ພົນຕີ ຈູມມະນີ ວົງມະນີ ຫົວໜ້າກົມໃຫຍ່ສັນຕິບານ ແລະ ພົນຈັດຕະວາ ໜູໃບ ອິນທິສານ ຮອງຫົວໜ້າກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ອອກພັກການຮັບອຸດໜູນບຳນານ ແລະ ໄດ້ຜ່ານຂໍ້ຕົກລົງກະຊວງປ້ອງກັນຄວາມສະຫງົບ ວ່າດ້ວຍການອະນຸມັດໃຫ້ນາຍຕຳຫຼວດພັກການຮັບອຸດໜູນບຳນານ. ໃນນີ້ໄດ້ອະນຸມັດໃຫ້ພັນເອກ ນາງ ວັດສະລີ ສິດທິລືໄຊ ຫົວໜ້າກົມປະກັນສັງຄົມ ກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ພັກການຮັບອຸດໜູນບຳນານ. ພ້ອມນີ້ ປະລິນຍາເອກ ນາງ ວິໄລ ພີລະວົງ ຍັງໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງນາຍຕຳຫຼວດຂັ້ນສູງຂອງກະຊວງປ້ອງກັນຄວາມສະຫງົບ. ໃນນີ້ໄດ້ແຕ່ງຕັ້ງພົນຈັດຕະວາ ຄອນສະຫວັນ ສົມພາໄຊ ເປັນຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ແຕ່ງຕັ້ງພົນຈັດຕະວາ ແອນ ອຸ່ນອະນົງນຸດ ເປັນຫົວໜ້າກົມໃຫຍ່ສັນຕິບານ, ແຕ່ງຕັ້ງພົນຈັດຕະວາ ກອງສະຫວັດ ບຸນລ້ຽງ ເປັນຫົວໜ້າກົມໃຫຍ່ຕຳຫຼວດ, ແຕ່ງຕັ້ງພັນເອກ ເພີນຄຳ ແສງດາລາ, ພັນເອກ ປະລິນຍາເອກ ວຽງໄຊ ທຳມະສິດ ເປັນຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ແຕ່ງຕັ້ງພັນເອກ ຄຳໄພ ຄຳພາວົງ, ພັນເອກ ພັນ ວົງພະໄຕ ເປັນຮອງຫົວໜ້າກົມໃຫຍ່ສັນຕິບານ ແລະ ແຕ່ງຕັ້ງພັນເອກ ບຸນຫຼວງ ວິໄລສຸກ, ພັນເອກ ສົມເພັດ ເຜົ່າວົງດີ ເປັນຮອງຫົວໜ້າກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ.